ເປັນຈັ່ງໃດແມ່ລູກອ່ອນ ຢູ່ກັນໄດ້ຈັກມື້ແລ້ວ? ຫ້າມື້ລະເດ. ເປັນຈັ່ງໃດ ຢູ່ກັນໃນບ່ອນທີ່ລົມລວງໆ ຕາມທີ່ເຮົາແນະນຳໂອເຄຢູ່ບໍ່? ກະ ທີ່ຈິງຫາກະປ່ຽນມາຢູ່ກຳແບບນີ້ສອງສາມມື້ເດ້ນີ້ ເພາະສອງມື້ທຳອິດຫັ້ນ ເຮົາກະບໍ່ຮູ້ເນາະ ບໍ່ເຄີຍມີລູກ. ອອກຈາກໂຮງໝໍມາ ທາງບ້ານເພິ່ນຜູ້ເຖົ້າຜູ້ເຍົາຜູ້ແກ່ ເພິ່ນກະຈັດແຈງໃຫ້ຕາມຮີດຄອງເກົ່າທີ່ເຄີຍເຮັດ ໃຫ້ຢູ່ກຳແບບໃສ່ໄຟຮ້ອນ ລະບາດນີ້ຫາຍໃຈຝືດ ຍ້ອນຄວັນໄຟຫັ້ນມາສອງມື້ລະ ບໍ່ໄຫວ ບາດແຜກະນານເຊົາ. ພໍດີຊວດຄິດຮູ້ເມື່ອ ກະເລີຍເລົ່າສູ່ທາງບ້ານຟັງວ່າມີໝູ່ ລະໝໍກະແນະນຳໃຫ້ຢູ່ກຳໃນບ່ອນທີ່ມີລົມລວງ ເພິ່ນກະເລີຍເຂົ້າໃຈ ປ່ຽນມາຢູ່ກຳໃນບ່ອນທີ່ລົມລວງໆ. ໂອ້ ດີລະ ດີລະ. ລະນົມແມ່ນີ້ ເຮົາຊິໃຫ້ຈົນຮອດຕອນໃດເກາະ? ໃຫ້ນົມແມ່ພຽງຢ່າງດຽວຫັ້ນ ຕັ້ງແຕ່ມື້ເກີດນີ້ ຈົນຮອດ 6 ເດືອນພຸ້ນແຫຼະ. ບໍ່ໃຫ້ເອົາເຂົ້າຫຍ້ຳ, ເຂົ້າໝົກ, ນ້ຳ, ນົມຝຸ່ນ, ນົມຂຸ້ນຫວານ ຫຼື ອາຫານອື່ນໆໃຫ້ເດັກກິນເດັດຂາດ ເພາະນົມແມ່ມີສານອາຫານ ແລະ ນ້ຳຄົບຖ້ວນພຽງພໍແລ້ວ ສຳລັບການຈະເລີນເຕີບໂຕຂອງເດັກໃນໄລຍະ 6 ເດືອນທຳອິດຫຼັງເກີດ. ໂອ້ ແມ່ນຫວາ? ແມ່ນ, ກະເພາະອາຫານຂອງເດັກເກີດໃໝ່ຍັງຂະໜາດນ້ອຍຢູ່, ຖ້າເອົານ້ຳ ຫຼື ອາຫານປະເພດອື່ນໆໃຫ້ເດັກກິນ ຈະເຮັດໃຫ້ເດັກຮູ້ສຶກອີ່ມ ແລະ ບໍ່ຢາກກິນນົມແມ່ອີກ ລະຊິເຮັດໃຫ້ນ້ຳນົມແມ່ມາໜ້ອຍອີກໃດ໋. ແລະ ໂຕແມ່ເອງນີ້ກະໃຫ້ກິນອາຫານໃຫ້ຫຼາກຫຼາຍຊະນິດໃນແຕ່ລະຄາບນຳ, ພວກແກງ, ຜັກ, ຕອນກາງເວັນນີ້ຄວນກິນອາຫານປະເພດນ້ຳໃຫ້ຫຼາຍ. ວິທີນີ້ຈະຊ່ວຍໃຫ້ມີສຸຂະພາບ ແລະ ຄວາມແຂງແຮງກັບຄືນມາໄວ ແລະ ຊິເປັນການເພີ່ມນ້ຳນົມແມ່ນຳອີກ. ປະເພດຢາກະໃຫ້ກິນຢາເມັດ, ທາດເຫຼັກ ແລະ ວິຕາມິນ ທີ່ແພດເອົາໃຫ້ທຸກໆມື້ ເປັນເວລາ 3 ເດືອນຫຼັງເກີດ. ມັນຊ່ວຍເຮັດໃຫ້ໂຕໄດ້ຮັບການປ້ອງກັນຈາກພະຍາດເລືອດຈາງ ແລະ ຍັງຈະຊ່ວຍໃຫ້ລູກຂອງໂຕແຂງແຮງ ແລະ ມີສຸຂະພາບດີ. ອໍ ອັນນັ້ນກະກິນຢູ່, ໝໍເພິ່ນຈັດໃຫ້ແລ້ວ. ເວລາໄປໂຮງໝໍ ຫຼື ໃນເວລາແພດລົງເຄື່ອນທີ່ຢູ່ບ້ານ, ເຮົາກະເອົາປຶ້ມຕິດຕາມສຸຂະພາບແມ່ ແລະ ເດັກ, ປຶ້ມຫົວສີບົວນີ້ແຫຼະ ໄປນຳທຸກເທື່ອ. ໝໍເພິ່ນກະບັນທຶກໃນປຶ້ມຫັ້ນແຫຼະ ວ່າເຮົາຮັບບໍລິການຫຍັງແດ່ ແລະ ຕ້ອງເຮັດຫຍັງແດ່. ລະກະແນະນຳໃຫ້ໃຊ້ຢາຄຸມກຳເນີດຫຼັງເກີດລູກ ຖ້າບໍ່ຕ້ອງການມີລູກແລ້ວ ຫຼື ຄຸມກຳເນີດແລ້ວແຕ່ຍັງມີລູກ ແລະ ຢ້ານລູກຊິບໍ່ແຂງແຮງ. ຢູ່ໂຮງໝໍເພິ່ນຍັງມີບໍລິການເອົາລູກອອກແບບປອດໄພນຳ. ດີໆ ລະຜົວໄປໃສລະນີ້? ໂອ້ ອອກໄປຕະຫຼາດຊອກຫຍັງມາໃຫ້ເຮົາກິນຫວ່າງໜຶ່ງນີ້ເດ້. ບຳລຸງແມ່ລູກອ່ອນເພິ່ນວ່າ ດູແລດີໄດ໋ສ່ຽວໂຕ ພໍ່ລູກອ່ອນມືໃໝ່ນີ້. ໂອເຄ ດຽວຊິໄດ້ອອກໄປນັ່ງກັບໝູ່ກັບຄູ່ກ່ອນບັດນີ້. ໂອເຄ ໂອເຄ.